ໄປທີ່ອົງການພຸດທະສາສະໜາສຳພັນລາວ ໄດ້ດຳເນີນກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9. ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເປີດກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ໃນວັນທີ 23 ທັນວາ 2025 ທີ່ຫໍປະຊຸມແຫ່ງຊາດ ໂດຍການເປັນປະທານຂອງພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີທ່ານ ສິລະວົງ ຄຸດໄພທູນ ປະທານສູນກາງແນວລາວສ້າງຊາດ, ບັນດາພະເຖລະນຸເຖລະ, ຜູ້ແທນພະສົງໃນຂອບເຂດທົ່ວປະເທດ, ແນວລາວສ້າງຊາດແຂວງ, ນະຄອນຫຼວງ, ບັນດາການນຳພັກລັດ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ພະອາຈານໃຫຍ່ ມະຫາເວດ ມະເສໄນ ໄດ້ມີຄຳເຫັນກ່າວເປີດກອງປະຊຸມໂດຍບາງຕອນວ່າ, ກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນກອງປະຊຸມທີ່ມີຄວາມໝາຍສຳຄັນທາງດ້ານການເມືອງ, ເປັນການປະຕິບັດຫຼັກການນຳພາ ແລະ ການຈັດຕັ້ງຂອງພັກ, ແນໃສ່ປັບປຸງແນວຄິດ, ການຈັດຕັ້ງ ແລະ ແບບແຜນວິທີນຳພາ. ໃນກອງປະຊຸມໄດ້ພ້ອມກັນສະຫຼຸບຕີລາຄາຄືນຜົນງານຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 8 ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນນັ້ນໄດ້ພ້ອມກັນສັງເກດ, ຕີລາຄາຈຸດດີ, ຈຸດອ່ອນ, ຂໍ້ຄົງຄ້າງ, ບັນດາສາເຫດ, ຂໍ້ຫຍຸ້ງຍາກ ແລະ ບົດຮຽນທີ່ຖອດຖອນໄດ້ໃນໄລຍະ 5 ປີຜ່ານມາ, ພ້ອມທັງກຳນົດທິດທາງແຜນການ ແລະ ແຜນພັດທະນາຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນໄລຍະ 5 ປີຕໍ່ໜ້າ ຄືປີ 2026 ຫາ 2030. ພ້ອມນີ້ ກອງປະຊຸມໄດ້ພິຈາລະນາຮັບຮອງເອົາມະຕິກອງປະຊຸມໃຫຍ່ ແລະ ຮັບຮອງເອົາຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຄະນະບໍລິຫານງານປະຈຳການ ແລະ ຄະນະກຳມະການບໍລິຫານສູນກາງພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຊຸດໃໝ່, ພ້ອມທັງຄະນະປຶກສາ, ປະທານ, ຮອງປະທານ, ຫົວໜ້າຫ້ອງການບໍລິຫານງານ ແລະ ບັນດາຫົວໜ້າກຳມາທິການສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ພະອາຈານໃຫຍ່ ບຸນສວນ ພັນທະວົງ ຮອງປະທານສູນກາງອົງການພຸດທະສາສະໜາສຳພັນ ໄດ້ຍົກໃຫ້ເຫັນການເຄື່ອນໄຫວວຽກງານຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວສະໄໝທີ 8 ໂດຍໄດ້ຍົກໃຫ້ເຫັນຈຸດພິເສດ, ສະພາບລວມ ແລະ ມູນເຊື້ອຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຕີລາຄາຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນສົງທົ່ວປະເທດສະໄໝທີ 7 ເປັນຕົ້ນ ວຽກງານເຕົ້າໂຮມຄວາມສາມັກຄີພາຍໃນພະສົງ, ສາມະເນນ, ວຽກງານກຳມາທິການປົກຄອງສົງ, ວຽກງານກຳມາທິການສຶກສາສົງ, ວຽກງານກຳມາທິການເຜີຍແຜ່ສີລະທຳ ແລະ ປະຕິບັດກຳມະຖານ, ວຽກງານກຳມາທິການສາລານຸປະການ ແລະ ວຽກງານກຳມາທິການການຕ່າງປະເທດ, ພ້ອມທັງຍົກໃຫ້ເຫັນຈຸດດີຈຸດອ່ອນ, ຂໍ້ຄົງຄ້າງ, ຂໍ້ຫຍຸ້ງຍາກ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້ໃນໄລຍະຜ່ານມາ, ເຊິ່ງໃນໄລຍະ 5 ປີຜ່ານມາ, ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຄື່ອນໄຫວເຮັດວຽກຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ ແລະ ຕາມທິດທາງແຜນການທີ່ກອງປະຊຸມໃຫຍ່ສະໄໝທີ 7 ໄດ້ວາງໄວ້ ແລະ ສາມາດຍາດໄດ້ຜົນສຳເລັດຫຼາຍດ້ານ ເປັນຕົ້ນ ວຽກງານເຕົ້າໂຮມຄວາມສາມັກຄີພາຍໃນພະສົງ, ສາມະເນນ, ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວໃນແຕ່ລະຂັ້ນ ໄດ້ເອົາໃຈໃສ່ຢ່າງໃກ້ຊິດຕິດແທດ, ອົບຮົມ, ເທສະໜາສັ່ງສອນພະສົງ, ສາມະເນນ ໃຫ້ຕັ້ງຕົນຢູ່ໃນຫຼັກພະທຳມະວິໄນ, ຫຼັກສີລະທຳ ແລະ ເຄົາລົບນັບຖືລະບຽບການ, ກົດໝາຍຂອງບ້ານເມືອງຢ່າງເຄັ່ງຄັດ, ພ້ອມທັງໄດ້ຍົກບົດບາດ ແລະ ເລົ່າຄືນມູນເຊື້ອອັນສະຫງ່າລາສີຂອງອົງການພຸດທະສາສະໜາ ເພື່ອໃຫ້ພະສົງ, ສາມະເນນລາວຮຸ່ນໃໝ່ໄດ້ຮູ້ຈັກສືບທອດມູນເຊື້ອອັນດີຂອງຊາດ ແລະ ພຸດທະສາສະໜາ, ພ້ອມທັງຄະນະບໍລິຫານງານອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຂັ້ນຕ່າງໆ ໄດ້ເອົາໃຈໃສ່ໃນການປັບປຸງກໍ່ສ້າງການປົກຄອງສົງ ແລະ ແບບແຜນວິທີເຮັດວຽກຂອງຕົນໄດ້ດີຢ່າງມີປະສິດທິພາບ ແລະ ປະສິດທິຜົນ. ການບໍລິຫານ, ການຄຸ້ມຄອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຕັ້ງແຕ່ຂັ້ນສູນກາງຈົນເຖິງຂັ້ນທ້ອງຖິ່ນ ໄດ້ຮັບການປັບປຸງດີຂຶ້ນຕາມລຳດັບ. ພະອາຈານໃຫຍ່ ບຸນສວນ ພັນທະວົງ ໄດ້ໃຫ້ຮູ້ຕື່ມອີກວ່າ ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີຄະນະບໍລິຫານງານໃນຂອບເຂດທົ່ວປະເທດທັງໝົດ 6,200 ກວ່າອົງ, ຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ 79 ອົງ, ຂັ້ນແຂວງ, ນະຄອນຫຼວງ 540 ອົງ, ຂັ້ນເມືອງ, ນະຄອນ 1,000 ກວ່າອົງ ແລະ ຂັ້ນເຈົ້າອະທິການວັດ 4,500 ກວ່າອົງ, ພະສົງ, ສາມະເນນ ໃນຂອບເຂດທົ່ວປະເທດ ມີທັງໝົດເກືອບ 2,700 ກວ່າອົງ, ມີພະພິກຂຸ 15,500 ອົງ, ສາມະເນນ 11,400 ກວ່າອົງ, ພະສົງບວດໃໝ່ 1,532 ອົງ, ສາມະເນນບວດໃໝ່ 5,400 ກວ່າອົງ, ມີພໍ່ຂາວ 210 ຕົນ, ແມ່ຂາວ 520 ຕົນ, ສັງກະລີວັດ 370 ຄົນ, ພະພິກຂຸລາສິກຂາ 561 ອົງ, ສາມະເນນລາສິກຂາ 1,700 ກວ່າອົງ, ພະພິກຂຸສົງມໍລະນະພາບ 58 ອົງ, ສາມະເນນມໍລະນະພາບ 10 ອົງ, ມີວັດ, ສຳນັກສົງ, ສູນປະຕິບັດທຳ ທັງໝົດໃນຂອບເຂດທົ່ວປະເທດ ຈຳນວນ 6,200 ກວ່າແຫ່ງ, ວັດທີ່ມີພະສົງອາໄສຢູ່ປະຈຳ 5,600 ກວ່າວັດ.